ສະບາຍດີເນາະ, ມື້ນີ້ກໍມາຢູ່ກັບ ICT ບ້ານນອກຄືເກົ່າຄືເດີມເນາະ. ມື້ນີ້ກໍຊິມາແນະນຳ ຫຼືວ່າມາບອກວິທີການປ່ຽນຈາກວິນໂດ ຫຼືວ່າໄອຄອນວິນໂດນີ້ ປ່ຽນຈາກໄອຄອນວິນໂດ ຄ້າຍໆຄືກັບໄອຄອນຂອງແມັກ ຫຼືວ່າຂອງແອັບເປິ້ນນັ້ນເອງເນາະ. ວິທີການເຮັດນີ້ເນາະ, ວິທີການປ່ຽນຈາກວິນໂດມາເປັນແອັບເປິ້ນເນາະ ຫຼືວ່າເປັນແມັກ ເພື່ອວ່າເວລາໃຫ້ມີລູກຫຼິ້ນ ເພື່ອບໍ່ໃຫ້ເຮົາໄດ້ລຳຄານນະ. ປົກກະຕິມັນກໍເປັນວິນໂດເນາະ, ເປັນໂປຣແກຣມວິນໂດ ແຕ່ເຮົາກໍຢາກມາປ່ຽນໃຫ້ເປັນແມັກນະ ເພື່ອປ່ຽນໃນຮູບແບບໃໝ່ ເພື່ອບໍ່ໃຫ້ຫຼິ້ນໃນຂອງເກົ່າໆ ເພາະວ່າຢ້ານມັນເບື່ອ. ເວລາເຮົາເປີດໜ້າຈໍຄອມພິວເຕີຂຶ້ນມາປຶບ ມັນຈະເຫັນແຕ່ໜ້າວິນໂດ ໜ້າຫຍັງຈັ່ງຊີ້ນະ ຂຶ້ນມາປຶບເລີຍ ຢ້ານເຮົາລຳຄານ ຫຼືວ່າ ເພາະວ່າເຮົາກໍໄປປ່ຽນລູກຫຼິ້ນໃໝ່ນະ, ກໍປ່ຽນຈາກລູກຫຼິ້ນໃໝ່ ຄ້າຍຄືແບບແອັບເປິ້ນ ຫຼືວ່າແອັບເປິ້ນ ຫຼືວ່າແມັກຫຍັງກໍແລ້ວແຕ່ເນາະ ທີ່ວ່າຢາກໃຫ້ມັນສະດວກສະບາຍ ເວລາເຮົາເຂົ້າໄປໃຊ້ງານມັນກະຊິງ່າຍຂຶ້ນຈັ່ງຊີ້ນະເນາະ, ມັນກະຊິຄັກຂຶ້ນກວ່າເກົ່າເນາະ. ອັນນີ້ກໍຄືວິທີການທີ່ເຮົາຈະໄປປ່ຽນຮູບແບບໃໝ່ລູກຫຼິ້ນຂອງຄອມພິວເຕີເຮົາ. ຜູ້ໃດທີ່ຍັງຫຼິ້ນອັນນັ້ນປະເພດແມັກນະ, ນອກຈາກວ່າເຮົາບໍ່ມີເງິນຊື້ ເງິນເຮົາບໍ່ຫຼາຍ ບໍ່ແມ່ນມີເງິນ ເງິນເຮົາບໍ່ຫຼາຍເນາະ ວ່າເຮົາຈະຊື້ແອັບເປິ້ນ ແມັກຄືຜູ້ອື່ນມາໃຊ້ງານ, ແຕ່ເຮົາກໍມາປ່ຽນຈາກວິນໂດໃຫ້ມັນເປັນຄືແບບວ່າແມັກ ກໍເທ່ອີກໃນແງ່ໜຶ່ງນະ. ມາເບິ່ງວິທີການເຮັດເນາະ ເພື່ອບໍ່ໃຫ້ອັນນັ້ນເສຍເວລາເນາະ, ມາເບິ່ງວິທີການເຮັດນະ ຂອງ ICT ບ້ານນອກເຮັດຈັ່ງໃດ ກໍສາມາດແນະນຳ ແລະກໍແລກປ່ຽນກັນໄດ້ເນາະ. ມາເບິ່ງນຳກັນນະ. ກ່ອນອື່ນໝົດແມ່ນເຮົາໄປດາວໂຫຼດໂປຣແກຣມເນາະ, ມັນມີໂປຣແກຣມໜຶ່ງກໍຄືເອີ້ນວ່າໂປຣແກຣມອັນນັ້ນ ໂປຣແກຣມຕົວນີ້ເດີ ໂປຣແກຣມ Rocket Dock ຫັ້ນນະ Rocket Dock. ອັນວ່າຜູ້ໃດບໍ່ມີກໍອັນນັ້ນ ກຽມດາວໂຫຼດໄດ້ນະ. ສຳລັບຜູ້ໃດທີ່ວ່າຫາດາວໂຫຼດບໍ່ໄດ້ ກໍສາມາດອັນນັ້ນ ຄລິກເຂົ້າໄປລິງຂອງຢູ່ໃຕ້ຄອມເມັນ ຫຼືວ່າຢູ່ໃຕ້ຂອງອັນນັ້ນຄລິບນີ້ເນາະ. ກ່ອນອື່ນໝົດແມ່ນເຮົາຕ້ອງໄດ້ດາວໂຫຼດໂປຣແກຣມຕົວນີ້ເນາະ ມາໃຊ້. ກໍລອງມາເບິ່ງນຳກັນວ່າເຮົາອັນນັ້ນ ວິທີດາວໂຫຼດແນວໃດເນາະ. ກ່ອນອື່ນໝົດແມ່ນໃຫ້ແຕ່ລະຄົນພິມຄຳວ່າດາວໂຫຼດ ລອງເບິ່ງ ດາວໂຫຼດ ໂອເຄ Rocket Dock ມັນຈະບອກວ່າ Rocket Dock ຢູ່ນີ້. ໂອເຄ ເຮົາກໍຄລິກເຂົ້າໄປນະເນາະ. ເມື່ອຄລິກເຂົ້າໄປລະ ມັນຈະເຫັນ ມັນຈະເດ້ງຂຶ້ນມາເນາະ. ເຮົາຖ້າແປັບໜຶ່ງນະ ຂຶ້ນກັບເວີຊັນເນາະ. ເຮົາຈະເອົາເວີຊັນ 2021 ບໍ່ ເວີຊັນໃດກໍໄດ້ ແລ້ວແຕ່ເຮົາເນາະ. ເມື່ອແຕ່ລະຄົນຄລິກເຂົ້າໄປ ມັນຈະມີໃຫ້ດາວໂຫຼດເນາະ. ເອົາເບິ່ງ ເອົາໂຕໃໝ່ລ່າສຸດເນາະ ເວີຊັນລ່າສຸດ 2021 ນີ້ ອາດຈະເວີຊັນລ່າສຸດ 2021 ອາດຈະມີວິດີໂອດາວໂຫຼດນະ. ແລ້ວກໍຈາກນັ້ນເຮົາກໍຄລິກດາວໂຫຼດໄປເລີຍເນາະ ຄລິກດາວໂຫຼດໄປເລີຍ. ສຳລັບໃຜທີ່ຍັງບໍ່ທັນໄດ້ດາວໂຫຼດກໍດາວໂຫຼດເນາະ ມັນຈະມີອັນນັ້ນ. ສຳລັບໃຜທີ່ຫາບໍ່ໄດ້ກໍຊິໄດ້ເຂົ້າໄປໃຕ້ຄອມເມັນກໍໄດ້. ຫຼັງຈາກເຮົາດາວໂຫຼດແລ້ວ ມັນຈະເດ້ງຂຶ້ນມານີ້. ອັນນີ້ສຳລັບ ICT ບ້ານນອກດາວໂຫຼດແລ້ວເນາະ. ລອງເບິ່ງ. ບາດນີ້ຫຼັງຈາກນັ້ນເຮົາກໍຕິດຕັ້ງເດ້. ເຮົາຈະຈັ່ງໃດຕິດຕັ້ງນະ? ແຕ່ລະຄົນກໍຄລິກຂວາ ແລ້ວກໍຄລິກຂວາ ແລ້ວເຂົ້າໄປ Run Administrator ນະ Run Administrator. ຫຼັງຈາກປຶບ ເມື່ອຣັນເຂົ້າໄປ ສຳລັບຕົວນີ້ແມ່ນເວີຊັນຂອງ 1.3.5 ນະ ແລ້ວກໍກົດຣັນເຂົ້າໄປເນາະ. ໂອເຄ ກົດ Yes ກົດຣັນ ແລ້ວກົດ Yes. ບາດນີ້ເລື່ອງນີ້ຈະໄດ້ກົດໂອເຄໄປເນາະ ແຕ່ລະຄົນ. ເມື່ອຈາກມັນເດ້ງອອກມາແລ້ວເນາະ ເດ້ງອອກມາເປັນແບບນີ້ ເຮົາກໍກົດໂອເຄໄປເນາະ. ສຳລັບຜູ້ໃດທີ່ອັນນັ້ນ ຍັງບໍ່ທັນໄດ້ຕິດຕັ້ງນະ ໃຫ້ໄປຕິດຕັ້ງ. ສຳລັບ ICT ບ້ານນອກມັນຕິດຕັ້ງໄດ້ແລ້ວ ມັນບອກວ່າພວກໂຕນີ້ເນຍ ໝາຍຄວາມວ່າເຮົາໄດ້ຕິດຕັ້ງໄປແລ້ວນະ. ແຕ່ລະຄົນສາມາດຕິດຕັ້ງເນາະ. ເມື່ອຕິດຕັ້ງແລ້ວ ໜ້າໂປຣແກຣມມັນຈະເປັນແນວໃດ? ກໍຄືນີ້ ໜ້າໂປຣແກຣມມັນຈະເປັນແບບນີ້ ມັນຈະຢູ່ໃນເດັສທັອບຂອງເຮົານະ. ສຳລັບຂອງເຮົານີ້ ເຮົາຕິດຕັ້ງໄປໄວ້ແລ້ວ ມັນຈະບໍ່ສາມາດທີ່ຕິດຕັ້ງໄດ້ ນອກຈາກວ່າເຮົາຊິໄປຖອນການຕິດຕັ້ງ ແລ້ວສາມາດຕິດຕັ້ງໃໝ່ໄດ້ນະ. ລອງເບິ່ງ ຫຼັງຈາກເຮົາຕິດຕັ້ງເປັນທີ່ຮຽບຮ້ອຍເນາະ ມາເບິ່ງກໍໄດ້ ເປີດວິນໂດຂຶ້ນມາເນາະ ໂປຣແກຣມຕົວນີ້ເນາະ ວ່າໂປຣແກຣມຕົວໃດແນ່ ມັນເປັນໂປຣແກຣມຕົວນີ້ນະ. ສຳລັບໃນໂປຣແກຣມຕົວນີ້ ສຳລັບ ICT ບ້ານນອກເນາະ. ບາດນີ້ ຫຼັງຈາກເຮົາເປີດຂຶ້ນມາປຶບ ເດັ້ງຂຶ້ນມາປຶບນີ້ ມັນຈະອອກມາທາງເທິງພີ້ນະ. ແຕ່ສຳລັບອາຈານບ້ານນອກແມ່ນໄດ້ດາວໂຫຼດໄວ້ ແລ້ວກະຕິດຕັ້ງຕົບແຕ່ງມາໄວ້ເປັນທີ່ຮຽບຮ້ອຍ ເຮົາກໍບໍ່ສາມາດທີ່ວ່າຈະໄປປ່ຽນໄປເນາະ. ອາດຈະຂອງແຕ່ລະຄົນອາດຈະບໍ່ຄືກັນນະ. ຕົວຢ່າງຢູ່ bottom ເອົາທາງເທິງຊະ ປຶບ ກໍບາງຄົນນີ້ມັນຢູ່ທາງເທິງພີ້ນະ. ບາດນີ້ເຮົາຢາກຍ້າຍໄປລຸ່ມເດ້ ຄລິກຂວາ ຄລິກຂວາໃສ່ບ່ອນໃດກໍໄດ້ ແລ້ວເຂົ້າໄປ Dock Setting ນະ. Dock Setting ແລ້ວກໍກົດອັນໂຕໄມ້ຄູນ ອາດຈະແມ່ນໂຕ Position ນີ້ເນາະ ແລ້ວກໍເລືອກຢູ່ນີ້ ເຂົ້າເປັນ Bottom ນະ ກົດໂອເຄໄປເນາະ. ບາດນີ້ຂອງແຕ່ລະຄົນນີ້ມັນຊິໂຊມານີ້. ບາດນີ້ເຮົາຢາກເອົາອອກ ສົມມຸດວ່າເຮົາຢາກເອົາອອກ ເຮົາກໍກົດເອົາອອກເລີຍ ຄລິກຄ້າງແລ້ວກໍລາກອອກໄປນະ. ບາດນີ້ເຮົາຢາກເອົາເຂົ້າເດ້ ເຮົາຢາກເອົາເຂົ້າກໍລາກຮູບຕົວນີ້ເຂົ້າໄປ ສົມມຸດວ່າ ປຶບ ນີ້ ໝາຍຄວາມວ່າ Windows ແຕ່ລະ Windows ຜູ້ໃດຢາກອອກກໍດຶງອອກ ດຶງເຂົ້າເນາະ. ເຮົາມາເບິ່ງລູກຫຼິ້ນຂອງອັນນັ້ນໂປຣແກຣມເນາະ Rocket ອັນນັ້ນໂປຣແກຣມຂອງ Rocket Dock ໂອເຄ ມາເບິ່ງລູກຫຼິ້ນມັນຂອງແຕ່ລະ ບາດນີ້ແຕ່ລະຄົນເນາະ ລອງເຂົ້າໄປເບິ່ງຕັ້ງຄ່າ ຄລິກຂວາໃສ່ບ່ອນໃດກໍໄດ້ ແລ້ວເຂົ້າໄປ Dock Setting Setting ແລ້ວເບິ່ງ ສັງເກດເບິ່ງທາງລຸ່ມເນາະ ວິທີປັບໃຫ້ມັນງາມ ມັນນ້ອຍຂຶ້ນນ້ອຍລົງ. ສົມມຸດວ່າ General ມັນບອກວ່າ Run as Setup ຄລິກເຂົ້າໄປເນາະ. ຕົວທີສອງ Icon ເດ້ ການຈັດໄອຄອນມັນຄືເຮົາປັບຂະໜາດໄອຄອນມັນນ້ອຍລົງ ນ້ອຍລົງຈັ່ງໃດ ປັບນີ້ໃຫ້ມັນນ້ອຍລົງນີ້ກໍໄດ້ນະ. ປັບໄອຄອນມັນໃຫຍ່ຂຶ້ນອີກໜ້ອຍໜຶ່ງ ໃຫ້ມັນໃຫຍ່ຂຶ້ນກໍໄດ້ ເອົາແຕ່ເຮົາເນາະ ເອົາແຕ່ປະມານທີ່ເຮົາຕ້ອງການໃຊ້ນະ ໃຫ້ມັນນ້ອຍລົງກໍໄດ້. ບາດນີ້ຕົວນີ້ ລອງເບິ່ງ Effect ມັນ Effect ນີ້ໝາຍຄວາມວ່າຕົວ Zoom Battle ນີ້ມັນຈະເປັນແນວໃດ? ຕົວລຸ່ມເດ້ ນີ້ ແຕ່ລະອັນມັນກໍຊິບອກລູກຫຼິ້ນມັນເນາະ. ຫຼາຍຄົນນະ ແຕ່ວ່າອາຈານບ້ານນອກມັກແບບນີ້ເນາະ. ບາດນີ້ມາເບິ່ງຕົວໄອຄອນເນາະ ມາເບິ່ງການຈັດໄອຄອນຕົວນີ້ເດ້ ຕົວ Zoom ນີ້ ເຮົາຈະເອົາ Zoom ໃຫຍ່ ຫຼື Zoom ນ້ອຍ ເອົາ Zoom ໃຫຍ່ ຕົວ Zoom ນີ້ ເອົາ Zoom ໃຫຍ່ ຫຼື Zoom ນ້ອຍນະ. ເອົາ Zoom ນ້ອຍ ເຮົາກໍລົງອີກ ມັນກໍ Zoom ນ້ອຍ. ຢາກໄດ້ Zoom ໃຫຍ່ເດ້ ປັບ Zoom ໃຫຍ່ຂຶ້ນ ເພາະວ່າ Zoom ມັນອອກຂຶ້ນມາ Zoom ໃຫຍ່ໆ ຊີ້ນະ. ໂອເຄ ເອົາພໍປະມານເນາະ ໂອເຄ ພໍປະມານສ່ຳນີ້ໂອເຄຢູ່. ຕົວນີ້ເດ້ ແມ່ນຫຍັງຕົວນີ້ Zoom Width ໝາຍຄວາມວ່າເອົາໃຫຍ່ໆບໍ່ ນີ້ ໃຫ້ມັນຈຳບໍ່ ມັນຈະອອກມາທາງຂວາ ມັນຈົນຈຳເນາະ. ເອົາ Zoom ປານກາງ ໂອເຄ ເອົາໄປແບບວ່າບໍ່ໃຫ້ມັນເຕັມເກີນໄປ. ລົງອີກ ສົມມຸດວ່າມັນ Zoom ສ່ວນໃດສ່ວນໜຶ່ງ ແຕ່ວ່ານີ້ຢູ່ໃນຄືເກົ່າ ສົມມຸດວ່າ ເອົາ ກະປະມານນີ້ເນາະ. ແຕ່ລະຄົນກໍຈະ Zoom ບໍ່ຄືກັນນະ. ຕົວລຸ່ມນີ້ເດ້ ໂຕ Zoom During ລອງຈ້ຳແຈເບິ່ງ ປັບ ເຫັນບໍ່ ມັນຈະ Zoom ອັນພາກສ່ວນໃດພາກສ່ວນໜຶ່ງ ຕົວມັນຊິໃຫຍ່ຂຶ້ນອີກນະ. ໂອເຄ ປານນີ້ ລອງເດ້ ໂອເຄ ກໍປະມານນີ້ເນາະ. ລອງເບິ່ງ ລອງໄປຕັ້ງຄ່າໃຊ້ງານເບິ່ງ. ສຳລັບຕົວນີ້ ຕົວລໍ ລອງຄລິກເບິ່ງ ຕົວຄຸນນະພາບຕາມ ເຮົາເອົາຕົວສູງໆຊະ ຫາຍເນາະ. ສຳລັບລູກຫຼິ້ນເນາະ ບາດນີ້ມາເບິ່ງໄມ້ຄູນເດ້ Position ມີຫຍັງແດ່. ສຳລັບ Position ນີ້ແມ່ນເຮົາໄປເບິ່ງວ່າເຮົາຕັ້ງຄ່າໄວ້ທາງລຸ່ມ ເອົາໄວ້ທາງໃດ ທາງຂ້າງບໍ່? ເອົາໄວ້ທາງຂ້າງບໍ່? ສົມມຸດວ່າເອົາ left ເອົາ left ມັນຈະຢູ່ທາງຂ້າງນີ້ right ເດ້ ຢູ່ເບື້ອງຂວາມືຈັ່ງຊີ້ນະ ກະຊິປະມານນີ້ນະ. ບັດຢູ່ໃນ bottom ເດ້ ມັນກະຢູ່ທາງລຸ່ມເນາະ top ເດ້ ມັນຢູ່ທາງເທິງເນາະ. ຕົວນີ້ສຳລັບອັນນັ້ນ ແຕ່ວ່າກໍມາປັບເບິ່ງ ສາມາດປັບໄດ້. ສຳລັບໂຕ layering ນີ້ ເຮົາເລືອກຕົວໃດ? ໂຕ always on top ບໍ? ມັນກໍວ່າມັນຈະຢູ່ທາງເທິງຕະຫຼອດການຈັ່ງຊີ້ນະ. ທາງລຸ່ມ bottom always ໂອເຄ ປະມານນີ້ເນາະ. ລອງມາປັບເບິ່ງຕິ ອາດຈະປັບທາງຂວາບໍ ທາງຊ້າຍບໍ ຊິເອົາຢູ່ເຄິ່ງກາງ. ຕົວນີ້ເດ້ ໂຕ X Office ມັນ F Offset ເນາະ ປັບຂຶ້ນບໍ ຫຼືປັບລົງ? ເຮົາຈະປັບລົງດຸມດ້ານນີ້ ປະມານນີ້ກໍໄດ້ນະ. Offset ນີ້ ເຮົາຈະປັບຂຶ້ນເຄິ່ງກາງກໍໄດ້ ປັບລົງ ອາດຈະແມ່ນປັບລົງສ່ຳນີ້ ເພາະວ່າເຮົາກໍອາໄສວ່າມັນບໍ່ສູງເກີນໄປ. ໂອເຄ ໂອເຄ ກໍຊິໄດ້ປະມານນີ້. ໂອເຄເນາະ ມາສ່ຳກັບ Windows ເຮົາ. ອັນນີ້ສຳລັບແຕ່ລະຄົນລອງປັບໄປຫຼິ້ນເບິ່ງ. ສຳລັບໂຕສະໄຕນີ້ ສະໄຕເນາະ ສຳລັບອັນ Behavior ເນາະ Behavior ປະມານນີ້ແຫຼະ. ອັນນີ້ອາດຈະໃຊ້ກັບເອຟເຟັກ ວ່າເຮົາຈະໃສ່ເອຟເຟັກບໍ່ ຫຼືບໍ່ໄດ້ໃສ່ ມັນຈະບໍ່ມີເອຟເຟັກໃດ ຈັ່ງຊີ້ນະ. ເຮົາຢາກໃສ່ເອຟເຟັກ ອັນນີ້ເບິ້ນ ບໍ່ມີເອຟເຟັກ ອາດຈະໃສ່ເອຟເຟັກບໍ່ ປຶບ ເນາະ. ໂອເຄ ສຳລັບການຕັ້ງຄ່າຂອງໂປຣແກຣມ Rocket Dock ກໍຊິປະມານນີ້ເນາະ. ລອງເອົາປັບໄປໃຊ້ເບິ່ງແຕ່ລະຄົນແຕ່ລະທ່ານເນາະ ວ່າ ຫວັງວ່າຈະເກີດປະໂຫຍດຢ່າງສູງສົ່ງ. ສຳລັບໃຜທີ່ລອງຢາກເຮັດມາປ່ຽນແບບໜ້າໃໝ່ກໍລອງມາປ່ຽນໄດ້ເນາະ. ມັນກະບໍ່ໄດ້ຍາກດັ່ງທີ່ເຮົາຄິດນະ ມັນກະຫຼິ້ນສະດວກສະບາຍອີກນະ ມັນກະງ່າຍຂຶ້ນ ເຮັດໃຫ້ໜ້າຕ່າງເຮົາກະເປັນຕາຫຼິ້ນນະ. ອັນນີ້ສຳລັບໃຜທີ່ວ່າຢາກປ່ຽນກະລອງມາປ່ຽນເບິ່ງ ປ່ຽນວິທີໃຊ້ເບິ່ງຮູບແບບໃໝ່ເນາະ. ຄຳສະຫຼາຍທີ່ເພິ່ນເນາະ ກະຄັນວ່າໃຜຕ້ອງການໂປຣແກຣມກະເຂົ້າໄປໄດ້ ກະຊິໄດ້ອັນນັ້ນເອົາລົງຢູ່ໃນໂປຣແກຣມຫັ້ນ ເອົາລົງໃນກ່ອງຄອມເມັນ ໃນກ່ອງຄລິບນະ ແຕ່ລະຄົນ. ເອົາ ສຳລັບ ICT ບ້ານນອກກະຈະໄດ້ຈົບພຽງເທົ່ານີ້ເນາະ. ຄັນວ່າຖືກໃຈກົດໄລ ກົດແຊ ກົດຕິດຕາມໄວ້ ເພື່ອວ່າຈະໄດ້ເຮັດຄລິບຕໍ່ໄປ. ສະບາຍດີ. ກົດໄລ ກົດແຊ ແລ້ວກະກົດ Subscribe ໃຫ້ເປັນກຳລັງໃຈໃນຄລິບຕໍ່ໄປເນາະ. ຂໍຂອບໃຈ.